ຫຼັງຈາກນີ້ ບ້ານມີໜ້າທີ່ເຮັດຫຍັງ? ຄຳຖາມທີ່ຫຼາຍຄົນຢາກຮູ້ຄຳຕອບ. ສະໜັບສະໜູນຂ່າວໂດຍ ເປັບຊີ. ພາຍຫຼັງລັດມີນະໂຍບາຍສ້າງຕັ້ງຕາແສງ, ເຊິ່ງຖືເປັນອົງການປົກຄອງທ້ອງຖິ່ນຂັ້ນລຸ່ມສຸດທີ່ຂຶ້ນກັບເມືອງ. ຈາກເມື່ອກ່ອນເປັນບ້ານທີ່ແມ່ນອົງການປົກຄອງຂັ້ນລຸ່ມສຸດ ແລະ ຫຼັງຈາກນັ້ນກໍມີຂ່າວທີ່ກ່ຽວກັບການສົ່ງຄືນກາປະທັບຂອງບ້ານນັ້ນ ໄດ້ສ້າງຄວາມສົນໃຈແກ່ປະຊາຊົນພໍສົມຄວນ, ຢາກຮູ້ວ່າຫຼັງຈາກນີ້ບ້ານຈະມີພາລະບົດບາດຫຍັງ? ລ່າສຸດນີ້, ຄະນະຈັດຕັ້ງສູນກາງພັກ ໄດ້ອອກຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ ສະບັບເລກທີ 296/ຄຈສພ ລົງວັນທີ 8 ພຶດສະພາ 2026 ໂດຍໄດ້ປ່ຽນແປງຊື່ເອີ້ນຈາກນາຍບ້ານໄປເປັນປະທານບ້ານ, ມີໜ້າທີ່ນຳພາ ແລະ ຄຸ້ມຄອງວຽກງານພາຍໃນບ້ານ ເຊັ່ນ ການເຜີຍແຜ່ແນວທາງນະໂຍບາຍ, ກົດໝາຍ ແລະ ລະບຽບການຂອງລັດ ໃຫ້ປະຊາຊົນຮັບຮູ້ ແລະ ນຳໄປປະຕິບັດ. ພ້ອມນັ້ນຍັງມີໜ້າທີ່ສົ່ງເສີມສຸຂະພາບ, ການສຶກສາ, ການພັດທະນາເສດຖະກິດສັງຄົມ, ການອະນຸລັກສິ່ງແວດລ້ອມ ແລະ ການຮັກສາຄວາມສະຫງົບຮຽບຮ້ອຍພາຍໃນບ້ານ. ນອກຈາກນີ້, ປະທານບ້ານຍັງມີສິດໃນການຕິດຕາມແຜນພັດທະນາບ້ານ, ຄຸ້ມຄອງປະຊາກອນ, ແຕ່ງຕັ້ງ ຫຼື ປົດຕຳແໜ່ງບຸກຄະລາກອນຊ່ວຍວຽກບ້ານ, ຮັບຟັງຄຳສະເໜີຂອງປະຊາຊົນ ແລະ ໄກ່ເກ່ຍຂໍ້ຂັດແຍ່ງ ເພື່ອສ້າງຄວາມສາມັກຄີພາຍໃນຊຸມຊົນ. ສຳລັບຮອງປະທານບ້ານ ມີໜ້າທີ່ຊ່ວຍວຽກປະທານບ້ານໃນການຊີ້ນຳ ແລະ ຄຸ້ມຄອງວຽກງານຕ່າງໆ ຕາມການມອບໝາຍໃນກໍລະນີປະທານບ້ານບໍ່ສາມາດປະຕິບັດໜ້າທີ່ໄດ້, ຮອງປະທານບ້ານຈະເປັນຜູ້ຮັກສາການແທນ. ຂະນະດຽວກັນ, ກຳມະການບ້ານມີໜ້າທີ່ຊ່ວຍວຽກປະທານ ແລະ ຮອງປະທານບ້ານ ໃນການດຳເນີນວຽກງານຕ່າງໆຂອງບ້ານ ຕາມການມອບໝາຍ ເພື່ອໃຫ້ການບໍລິຫານບ້ານດຳເນີນໄປຢ່າງໂປ່ງໃສ, ເປັນລະບຽບ ແລະ ມີປະສິດທິຜົນ. ໂດຍລວມແລ້ວ, ບ້ານຍັງຄົງເຮັດໜ້າທີ່ ແລະ ພາລະບົດບາດຄືກັບຜ່ານໆມາ, ເປັນຕົ້ນ ການຄຸ້ມຄອງການຈັດຕັ້ງເສດຖະກິດສັງຄົມພາຍໃນບ້ານ ຕາມການແບ່ງຂັ້ນຄຸ້ມຄອງ ເຊັ່ນ ຮ້ານຂາຍເຄື່ອງຍ່ອຍ, ການສິນເຊື່ອ, ສະມາຄົມວິຊາຊີບ, ການເກັບລາຍຮັບຕາມການມອບໝາຍຂອງຄະນະກຳມະການປົກຄອງຕາແສງ, ຄຸ້ມຄອງ ແລະ ນຳໃຊ້ລາຍຮັບຂອງບ້ານ, ແກ້ໄຂຂໍ້ສະເໜີ, ສຶກສາອົບຮົມ ແລະ ໄກ່ເກ່ຍຂໍ້ຂັດແຍ່ງຂອງປະຊາຊົນ, ລວມເຖິງການນຳໃຊ້ສິດອື່ນຕາມທີ່ກຳນົດໄວ້ໃນກົດໝາຍ, ລະບຽບການ ແລະ ການມອບໝາຍຂອງຄະນະປົກຄອງຕາແສງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.